ມາຈ້າທຸກຄົນ ມາຈ້າ. ຊອຍຈຸ ຊອຍຈຸພີ່ນ້ອງ ອັນນີ້ຕັບສົດໆເດີຈ້າເດີ. ເວລາເຮົາຊິກິນຊອຍຈຸຫັ້ນນະ ຕັບຕ້ອງສົດ ຊີ້ນຕ້ອງສົດ ຊອຍສົດໆເລີຍຈ້າ. ຂໍໂທດຂໍອະໄພຜູ້ໄມ່ກິນນະຈ້ານະ ໜ້າຈະໄມ່ເປັນອະໄລຄ່ະ. ຄວາມຊອບສ່ວນບຸກຄົນ ສ່ວນມິນກໍໄມ່ຊອບເທົ່າໃດດອກ ແຕ່ກິນໄດ້ຢູ່ຈ້າ. ມິນກໍຈະກິນປະມານຕອນສອງຕອນນີ້ແຫຼະພີ່ນ້ອງ. ອັນນີ້ຕັບເດີຈ້າເດີ. ເຮົາມາແຕ່ໂຮງປາຕົວໃໝ່ໆ ເຮົາກໍມາຊອຍໂລດ ຊອຍເປັນຕອນຄຳນ້ອຍໆ FC. ເວລາເຮົາເອົາໄປກິນມັນຈະກິນງ່າຍໆ ບາງຄົນກໍໄມ່ກິນ ແຕ່ມິນກິນຢູ່ຈ້າ. ອັນນີ້ຊີ້ນພີ່ນ້ອງ ຊີ້ນແບບເຮົາສັ່ງເຂົາຫັ້ນນະ ເຮົາບໍ່ໄດ້ໄປເລືອກເອງ ມັນກໍຊິມີເອັນມີຫຍັງຕິດແດ່. ແຕ່ສ່ວນຫຼາຍຊີ້ນຕ້ອງເປັນຊີ້ນສັນຄໍເດີຈ້າເດີ ຫຼືວ່າຊີ້ນສ່ວນໃດກໍໄດ້ທີ່ເປັນຊີ້ນຈ້າ. ມາເດີ FC ເດີ ມາກິນນຳກັນແຊບໆ ກິນໝົດມື້ ກິນທັງວັນ ກິນໄມ່ເບື່ອເລີຍໄງ. ຢູ່ພໍກິນ ກິນພໍຢູ່. ເອົາ ພີ່ນ້ອງເລືອກເອົາ ຊິເອົາຈັ່ງໃດກໍເລືອກເອົາ. ອັນນັ້ນພໍ່ສ່ຽວກໍໄດ້ ພໍ່ຕຸ້ນ ຕູນ ເຈົ້າຂອງຫັ້ນນະ ຮ້ານຕຳ ມັນໄດ້ຕຳແຊບນີ້ລະພີ່ນ້ອງ. ເພິ່ນຈັດການໃຫ້ ເພິ່ນຊອຍເນາະ ໃຫ້ເພິ່ນເຮັດໃຫ້ກິນນະ. ມິນຈະເປັນຄົນຖ່າຍວິດີໂອ ພາກໃຫ້ FC ເບິ່ງ. ອັນນີ້ກໍພາກສຽງເອົາພີ່ນ້ອງ ພາກສຽງເອົາເດີ ເພາະວ່າອັນນ່າ ເຂົາເປີດເພງສຽງດັງພີ່ນ້ອງ. ບາງເທື່ອກໍຕິດລິຂະສິດ ໂອ້ຍ ບໍ່ຮູ້ຊະວ່າເປັນຍ້ອນຫຍັງ ຫຼືວ່າມີບາງອັນນ່າ ວິດີໂອມີອັນນ່າ ສຽງເພງຕິດໄປນຳບໍ່ພີ່ນ້ອງ. ອັນນີ້ເຮົາກໍບໍ່ຮູ້ ພີ້ມາຮອດເຮືອນເຮົາຈະໄດ້ພາກສຽງເອົາພີ່ນ້ອງ. ອັນນີ້ບ້ານເຈົ້າເອີ້ນຫຍັງ? ອັນນີ້ເຂົາເອີ້ນອັນນັ້ນຫຍັງເກາະ ຍໍພີ່ນ້ອງ. ມັນໂຕດຳໆ ກິນນີ້ຍໍເດີຈ້າເດີ. ອັນນີ້ຊີ້ນເຮົາ ບັກຫຼາຍໆ ພີ່ນ້ອງ ກິນໄມ້ໝົດຈ້າ FC. ມີພາກສຽງເອົາເດີທຸກຄົນເດີ. ຝາກກົດໄລ ກົດແຊ ກົດຄອມເມັນໃຫ້ມິນແດ່ເດີຈ້າ. ຍໍພີ່ນ້ອງ ຂ້ອຍກໍງົງຄືກັນ ຍໍທີ່ເພິ່ນຂາຍອັນຂາວໆຫັ້ນນະ ເພິ່ນຄືເຮັດໄດ້ຂາວໆ ແຖມຫຼາຍອີກຫັ້ນນະ. ເບິ່ງອັນນີ້ ງົວໂຕໜຶ່ງ ເຂົາໃຫ້ກັນຢ່າງລະໜ້ອຍລະໜ້ອຍ ດຽວນີ້ ລຽບຮ້ອຍແລ້ວພີ່ນ້ອງ ເຮົາຊອຍລຽບຮ້ອຍແລ້ວຈ້າ. ມີຄືເຫັນນີ້ແຫຼະ FC ວ່າມີຫຍັງແດ່. ມີຄະນ້າ ມີຍໍ ມີຊີ້ນ ມີຕັບ. ອັນນີ້ກໍຄືເພຍ ເພຍທີ່ເຂົາແຖມມາໃຫ້ເດີພີ່ນ້ອງເດີ ຫຼືວ່າຂີ້ງົວຫັ້ນແຫຼະ ຂີ້ງົວທີ່ມັນຍັງອ່ອນໆຫັ້ນນະ ເຂົາແຖມມາໃຫ້. ອັນນີ້ແຕ່ວ່າຂ້ອຍຕົ້ມລຽບຮ້ອຍແລ້ວເດີ ຕົ້ມລຽບຮ້ອຍແລ້ວຈ້າ ໃສ່ປາແດກ ໃສ່ແມ່ນຫຍັງລຽບຮ້ອຍເລີຍ. ຈັກໜ້ອຍເຮົາຊິມາປຸງເດີ FC ເດີ. ບ້ານເຈົ້າເຮັດແນວໃດ ຄືກັບບ້ານຂ້ອຍບໍ່? ພິກປ່ນຈ້າ ໃສ່ບໍ່ຫຼາຍປານໃດເດີ ດຽວມັນເຜັດ ກິນໄມ່ໝົດ. ແລ້ວກໍເຮົາຊິໃສ່ເຂົ້າຂົ້ວພີ່ນ້ອງ ອັນນັ້ນແຈ່ວເພຍຕ້ອງໃສ່ເຂົ້າຂົ້ວ ແລ້ວບີເດີ FC. ພາກສຽງເອົາຕອນ 11 ໂມງ ຢາກນອນກໍພໍຢາກນອນພີ່ນ້ອງ ສຽງກໍຢາກຄ່ອຍນີ້ເດີ. ຝາກກົດໄລ ກົດແຊ ກົດຄອມເມັນໃຫ້ມິນແດ່ເດີພີ່ນ້ອງເດີ. ຂອບໃຈຫຼາຍໆເດີ FC ເດີ. ຄລິບນີ້ກໍສັ້ນແດ່ເດີ ບໍ່ຍາວປານໃດພີ່ນ້ອງ ເພາະວ່າມັນຍາກ ເຮົາກິນນີ້ ເຈົ້າຢາກກິນ ເຈົ້າຢາກຖ່າຍ ເຮົາກໍເກງໃຈເຈົ້າຂອງເຮືອນ ແລ້ວກໍເກງໃຈໝູ່ຄູ່ແດ່ພີ່ນ້ອງ. ອັນນີ້ຊູລົດໃສ່ຫຼາຍໆ ພີ່ນ້ອງ ກິນນົວໆເດີຈ້າເດີ. ລຽບຮ້ອຍພີ່ນ້ອງ ແຈ່ວເຮົາລຽບຮ້ອຍແລ້ວຈ້າ ຍັງແຕ່ຫອມບົວ. ຈັກໜ້ອຍເຮົາຊິເອົາຫອມບົວມາໃສ່ ກະລົນໃຫ້ອັນນັ້ນແປ້ງນົວມັນລະລາຍກ່ອນພີ່ນ້ອງ ມັນຈັ່ງຊິນົວໆຈ້າ. ຄລິບໜຶ່ງ 9 ນາທີໜຶ່ງເດີພີ່ນ້ອງເດີ. ຂອບໃຈຫຼາຍໆເດີທີ່ເຂົ້າມາຕິດຕາມ. ຫອມບໍ່ພີ່ນ້ອງ? ຜູ້ໃດມັກກິນແຈ່ວເພຍ ຄອມເມັນບອກຂ້ອຍແດ່ເດີ. ແຈ່ວເພຍນີ້ເຂົາໃສ່ອັນນ່າ ລາບຂົມ ລາບເນື້ອຫັ້ນນະພີ່ນ້ອງ. ຜັກຫອມມັນຕ້ອງໃສ່ຫຼາຍໆເດີ ແຈ່ວເພຍມັນຈັ່ງຫອມ. ເວລາເຮົາໂກຍມັນຈະມີຜັກຫອມນຳ ມັນຈັ່ງອະລ່ອຍຈ້າ. ສ່ວນຫຼາຍແຖວພາກອີສານເນາະພີ່ນ້ອງ ຄົນລາວເຮົານີ້ມັກກິນ ຊອຍຈຸນີ້ມັກກິນເນາະພີ່ນ້ອງ. ອັນນີ້ກໍຄືຜັກ ເຮົາຊິເອົາໄປພັນ ຫຼືໄປກ່ຽວຊີ້ນຈຸ່ມແຈ່ວເພຍນະ. ເອົາຜັກຫອມໃສ່ແລ້ວກໍກະລົນນີ້ເດ້ພີ່ນ້ອງ. ມາເດີຈ້າເດີ. ອັນນີ້ຫອມລາບ ຫອມເສີມ ບ້ານຂ້ອຍເອີ້ນ ບ້ານຊຸມເຈົ້າເອີ້ນຫຍັງ? ມາເດີ ມາເດີພີ່ນ້ອງ ລຽບຮ້ອຍຈ້າ. ມາຊິມນຳກັນເດີ. ຜູ້ໃດບໍ່ກິນກໍຂໍໂທດຂໍອະໄພເດີພີ່ນ້ອງເດີ. ນີ້ຜັກເຮົາ ມາເດີຈ້າເດີ ແກ້ຄາວຈ້າ. ມິນຊິຖ່າຍໃຫ້ FC ເບິ່ງໜ້ອຍໜຶ່ງເດີພີ່ນ້ອງເດີ. ມິນບໍ່ໄດ້ຖ່າຍໝົດເດີຈ້າເດີ ເພາະວ່າເກງໃຈຄົນຂ້າງໆແດ່. ເຮົາກໍຖ່າຍຄລິບໄປນຳ ກິນໄປນຳຫັ້ນນະ ເຮົາກໍເລີຍເກງໃຈແມ່ແດ່. ມາເດີຈ້າເດີ. ຜູ້ບໍ່ກິນກະບໍ່ເປັນຫຍັງ ຜູ້ກິນກະແຊບນະພີ່ນ້ອງເນາະ. ມິນເຮັດ ມິນກະເຮັດແບບນີ້ແຫຼະ ເອົາຜັກສະຫຼັດມາ ແລ້ວກະໃສ່ຫອມປ້ອມນຳ ແລ້ວກະໃສ່ຊີ້ນພີ່ນ້ອງ ໃສ່ຊີ້ນແລ້ວມິນກະຊິໂກຍແຈ່ວກໍໄດ້ພີ່ນ້ອງເອີຍ. ມາເດີຈ້າເດີ ກິນບໍ່ຫຼາຍດອກ ກິນປະມານສີ່ຫ້າຄຳກໍພໍແລ້ວ FC. ກິນໃຫ້ FC ເບິ່ງຊື່ໆ ຈັກໜ້ອຍເພາະວ່າເຮັດຊອຍຈຸ ເພາະວ່າບໍ່ກິນຫັ້ນນາ. ແຊບໆ ພີ່ນ້ອງ ມາເດີຈ້າເດີ ແຈ່ວເພຍຂົມໆ ເນື້ອໃໝ່ໆ ຜັກກອບໆ ຈ້າ. ກິນຊອຍຈຸນີ້ຕ້ອງໃສ່ຜັກຫຼາຍໆເດ້ພີ່ນ້ອງ ແກ້ຄາວ. ອັນນັ້ນແມ່ນແມ່ດາເພິ່ນຊິເອົາໄປລວກ ລວກນຳພີ່ນ້ອງ. ຜູ້ໃດບໍ່ກິນດິບກະກິນລວກ ຜູ້ໃດນະກິນດິບກະກິນລວກກະໄດ້ ຕາມໃຈຈ້າ. ມາເດີພີ່ນ້ອງເດີ ເສື້ອຕັງຂາວນະກະມີແຕ່ຍົກເດ້ພີ່ນ້ອງ ເພິ່ນວ່າຍົກໆຕະຫຼອດ. ແຕ່ເວລາເມົາສະພາບບໍ່ຢາກເວົ້າເລີຍ. ມາເດີຈ້າເດີ ກົດໄລ ກົດແຊ ກົດຄອມເມັນໃຫ້ແມ່ແດ່ເດີພີ່ນ້ອງເດີ ເປັນກຳລັງໃຈໃຫ້ຂ້ອຍແດ່ເດີ. ຂ້ອຍກະຊິເຮັດຄລິບໄປເລື້ອຍໆນີ້ແຫຼະ. ຕົວໃດຜິດພາດປະການໃດກໍຂໍໂທດຂໍອະໄພ FC ເດີ. ຜູ້ໃດທີ່ມາຄອມເມັນ ບອກມິນໂລດວ່າຕົວໃດທີ່ມິນຫັ້ນນະ ເຮັດຜິດພາດໃນການເຮັດຄລິບນີ້ກໍບອກມິນໂລດ ມິນບໍ່ຮ້າຍດອກ FC. ໂຕສຸກມາແລ້ວເດີພີ່ນ້ອງເດີ. ຜູ້ໃດຢາກໂຕສຸກກໍກິນໂຕສຸກເດີຈ້າເດີ. ກິນໝົດມື້ພີ່ນ້ອງ ຄລິບຂ້ອຍນະ ແຄ່ໄດ້ກິນກໍກິນລຽນຕິດແລ້ວໃດ໋. ຊ່ອງຂ້ອຍນະ ແຄ່ບໍ່ກິນກໍຄືງຽບ. ປົກກະຕິຂອງມິນບໍ່ໄດ້ກິນຫັ້ນນະ ຕອນທ່ຽງນະ ຊິມາກິນຕອນ 4-5 ໂມງຫັ້ນນະ. ເວລາເຮົາມາເຮືອນຫັ້ນນະ ຄົນຮູ້ຈັກຮັກແພງ ມັນກໍຊິມ່ວນເດ້ພີ່ນ້ອງ. ຜູ້ເຢັນກໍເຢັນເລື້ອຍໆໄດ໋. ມາເດີຈ້າເດີ. ຍົກໆ ຜູ້ໃດກິນເບຍໄດ້ກໍກິນເດີຈ້າເດີ. ສ່ວນມິນບໍ່ໄດ້ກິນຈ້າ ແກ້ຄາວພີ່ນ້ອງ. ມາຈ້າ ມາກິນນຳກັນຈ້າ. ເພິ່ນເຢັນໃຫ້ໝູ່ເພິ່ນພີ່ນ້ອງ. ກໍຊິກິນສີ່ຫ້າຄຳນີ້ແຫຼະ ພໍໃຫ້ FC ຢາກນຳມິນ. ແລ້ວກໍແລ້ວ ຄລິບນີ້ມິນຊິເອົາລົງຕອນທ່ຽງຄືນເດີພີ່ນ້ອງເດີ. ຜູ້ໃດເຫັນກໍກົດໄລ ກົດແຊ ກົດຄອມເມັນໃຫ້ມິນແດ່ ເພາະວ່າມິນພາກສຽງເອົາ. ເຂົາເປີດເພງດັງໆ ພີ່ນ້ອງເອີຍ. ເວລາເຮົາຖ່າຍຄລິບນະ ແຄ່ເຮົາບໍ່ພາກສຽງເອົາແລ້ວບໍ່ໄດ້ ບໍ່ມີຄລິບລົງ. ເພາະວ່າເຮົາໄປຫາໝູ່ຫາຄູ່ກະ ເຂົາກິນເຫຼົ້າເມົາສຸລາ ເຂົາເປີດເພງຫັ້ນນະ ເຂົາເປີດເພງຫັ້ນນະ ເຮົາກໍຕ້ອງທຳໃຈໄດ໋. ເຮົາກໍຕ້ອງອັນນ່າ ຖ່າຍວິດີໂອແລ້ວເຮົາກໍມາພາກສຽງເອົາ ເພື່ອພາກສຽງຈົນເດິກພີ່ນ້ອງ ຈຶ່ງຊິໄດ້ເອົາຄລິບລົງ. ຝາກ FC ກົດໄລກົດແຊເຂົ້າໃຈມິນແດ່ເດີ. ມິນກໍຫາເວລາຈັງຫວະອັນນ່າ ພາກສຽງຢູ່ພີ່ນ້ອງ. ເຮັດໄດ້ຊະເນາະ ບາງເທື່ອເຮົາຖ່າຍຄລິບ ມັນເອົາລົງມັນກໍເດິກຫັ້ນນະ ພາກສຽງພາກຫຍັງມັນແຮງເດິກ. ເຫັນບໍ່ ຊ່ວງນີ້ຫາເອົາຄລິບລົງຊ່ວງແລງໆ ພີ່ນ້ອງ. ຕອນເຊົ້ານະບໍ່ໄດ້ຄ່ອຍເຮັດຫຍັງ ເຂົ້າທິບນ້ອຍກໍໄປຊື້ເອົາ ສ່ຳທິບນ້ອຍກິນຜູ້ດຽວຫັ້ນນະ ຊື້ 30-40 ພັນກໍອີ່ມພີ່ນ້ອງ. ມາເດີຈ້າເດີ ຫຼາຍຄົນກິນແຊບແທ້ພີ່ນ້ອງ ກິນຫຍັງກໍບໍ່ເຫຼືອ. ແຕ່ໃຄແຕ່ວ່າຊີ້ນນີ້ຫຼາຍເຕີບພີ່ນ້ອງ. ອັນນ່າ ສ່ວນຫຼາຍນະ ຄົນເຮົາກິນດິບບໍ່ໄດ້ຫຼາຍດອກ ມັນລ້ຽນພີ່ນ້ອງເອີຍ. ກິນສີ່ຫ້າຄຳແລ້ວກໍພໍແຫຼະ. ໝູ່ໃນຕັບນະ ຂ້ອຍໃສ່ໝົດສອງອັນແລ້ວເດີພີ່ນ້ອງເດີ. ແຕ່ວ່າເຮົາຕ້ອງເອົາຜັກ ຫຼືວ່າເອົາຫອມບົ່ວຫໍ່ເດ້ພີ່ນ້ອງ ແກ້ຄາວ. ບາງຄົນກໍມັກເປັນຊີວິດຈິດໃຈ ສ່ວນມິນບໍ່ ກິນຢູ່ຈ້າ ນານໆກິນທີເດີ FC ເດີ. ມິນກໍບໍ່ໄດ້ກິນຕະຫຼອດດອກ. ອັນນ່າ ແມ່ຮັກພໍ່ຮັກຊວນ ແລ້ວກໍກິນນຳກັນຊື່ໆ ພີ່ນ້ອງ. ມີຫຍັງກໍປັນກັນກິນຈ້າ ຮັກແພງກັນຄືເກົ່າຈ້າ. ໄປພຸ້ນກິນປາ ມາພີ້ກິນເຂົ້າພີ່ນ້ອງ. ມາເດີຈ້າເດີ ແຊບໆຈ້າ. ຂ້ອຍຊິມັກອັນນ່າ ກິນຫົວຜັກບົ່ວເດ້ພີ່ນ້ອງ ແກ້ຄາວ. ແຫ້ນກິນ ແຫ້ນກິນແລ້ວໄດ໋ ບໍ່ໄດ້ຈິ້ມແຈ່ວໄດ໋. ມັນກໍຊິກຸ້ຍໆ ແລ້ວກໍຊິກິນພີ່ນ້ອງ ແກ້ຄາວ. ຝາກກົດໄລ ກົດແຊ ກົດຄອມເມັນຊ່ອງມິນອີດີແດ່ເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມພີ່ນ້ອງ. ຄລິບນີ້ກໍສັ້ນໆເດີ FC ເດີ ບໍ່ໄດ້ຫຼາຍດອກຈ້າ. ຜູ້ໃດເຂົ້າມາກໍກົດໄລ ກົດແຊ ກົດຄອມເມັນໃຫ້ມິນເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມຈ້າ. ໂຊກໝານລ່ຳລວຍເດີ. ລາຕີສະຫວັດ ນອນຫຼັບຝັນດີເດີພີ່ນ້ອງເດີ. ດຽວພົບກັນໃໝ່ມື້ອື່ນເຊົ້າເດີຈ້າເດີ. ຂອບໃຈຫຼາຍໆ FC ທີ່ກົດໄລກົດແຊໃຫ້ ຂອບໃຈຫຼາຍໆເດີທີ່ມາຄອມເມັນ. ໂຊກໝານລ່ຳລວຍຈ້າ. ເລກກໍບໍ່ຖືກພີ່ນ້ອງ ຢູ່ດີມີແຮງເດີ. ບາຍບາຍ ກົດໄລກົດແຊໃຫ້ເດີຈ້າ. ບາຍບາຍ.